ໃນວັນທີ 6 ທັນວາ 2026 ສະຫາຍ ອະນຸພາບ ຕຸນາລົມ ຄະນະເລຂາທິການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ໄດ້ຂຶ້ນປະກອບຄຳເຫັນຕໍ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໃນຫົວຂໍ້ ການພັດທະນານະຄອນຫຼວງວຽງຈັນໃຫ້ສົມກຽດເປັນສູນກາງດ້ານການເມືອງ, ເສດຖະກິດ, ວັດທະນະທຳ, ສັງຄົມຂອງປະເທດ. ເພື່ອພັດທະນານະຄອນຫຼວງວຽງຈັນໃຫ້ກາຍເປັນສູນກາງດ້ານການເມືອງ, ເສດຖະກິດ, ວັດທະນະທຳ, ສັງຄົມຂອງປະເທດ, ໃນ 5 ປີທີ່ຜ່ານມາ ບັນລຸໄດ້ຜົນສຳເລັດຫຼາຍດ້ານເຊັ່ນ: ດ້ານການເມືອງ, ນະຄອນຫຼວງວຽງຈັນຮັກສາໄດ້ຄວາມສະຫງົບໝັ້ນຄົງ, ການປະຕິບັດບົດບາດນຳພາຂອງພັກທຸກຂັ້ນໄດ້ຮັບການຍົກສູງຂຶ້ນ, ບັນດາແນວທາງ, ມະຕິ, ຄຳສັ່ງຂອງສູນກາງໄດ້ຮັບການຜັນຂະຫຍາຍ, ຈັດຕັ້ງປະຕິບັດ ແລະ ໄດ້ຮັບໝາກຜົນຕົວຈິງ. ເສດຖະກິດໄດ້ຮັບການພັດທະນາຢ່າງຕໍ່ເນື່ອງ, ສະເລ່ຍ 5.34 ສ່ວນຮ້ອຍຕໍ່ປີ. ລວມຍອດຜະລິດຕະພັນພາຍໃນປີ 2025 ບັນລຸໄດ້ 89,278.8 ຕື້ກີບ, ສະເລ່ຍຕໍ່ຫົວຄົນເທົ່າກັບ 85.17 ລ້ານກີບ. ໂຄງປະກອບເສດຖະກິດໄດ້ມີການຫັນປ່ຽນໄປຕາມທິດທາງທີ່ກຳນົດໄວ້, ໃນນັ້ນຂະແໜງກະສິກຳຫຼຸດລົງຈາກ 14.3 ສ່ວນຮ້ອຍ ມາເປັນ 13 ສ່ວນຮ້ອຍໃນປີ 2025. ອຸດສາຫະກຳຫຼຸດລົງຈາກ 49.5 ສ່ວນຮ້ອຍ ມາເປັນ 49 ສ່ວນຮ້ອຍໃນປີ 2025 ແລະ ການບໍລິການເພີ່ມຂຶ້ນຈາກ 36.2 ສ່ວນຮ້ອຍ ມາເປັນ 38 ສ່ວນຮ້ອຍໃນປີ 2025. ການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ໄດ້ຮັບການຈັດຕັ້ງປະຕິບັດ, ພື້ນຖານໂຄງລ່າງໄດ້ຮັບການພັດທະນາຕາມແຜນຜັງສະບັບທີ 3, ເຂດເມືອງເກົ່າໄດ້ຮັບການຟື້ນຟູ ແລະ ບູລະນະຮັກສາ. ການພັດທະນາພື້ນຖານໂຄງລ່າງຫົນທາງໄດ້ຮັບການກໍ່ສ້າງ ແລະ ສ້ອມແປງທາງດ່ວນວຽງຈັນຫາວັງວຽງ, ທາງລົດໄຟລາວ-ຈີນ, ເສັ້ນທາງເຊື່ອມຕໍ່ລະຫວ່າງເມືອງ ແລະ ກັບບັນດາແຂວງ. ແນວທາງການຕ່າງປະເທດຂອງພັກໄດ້ຮັບການຈັດຕັ້ງປະຕິບັດຢ່າງຕັ້ງໜ້າ. ມາຮອດປັດຈຸບັນ, ນະຄອນຫຼວງວຽງຈັນໄດ້ພົວພັນ ແລະ ຮ່ວມມືກັບ 19 ປະເທດ, 74 ນະຄອນແຂວງ ແລະ ເຈັດເມືອງ, ສ້າງເປັນນະຄອນມິດຕະພາບນຳກັນແລ້ວ 17 ນະຄອນແຂວງ. ເຫັນໄດ້ວ່າ ບົດບາດຂອງນະຄອນຫຼວງວຽງຈັນສູງເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນ. ເພື່ອສືບຕໍ່ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ນະຄອນຫຼວງວຽງຈັນຈະສຸມໃສ່ສ້າງນະຄອນຫຼວງເປັນສູນກາງທາງດ້ານການເມືອງ, ການປົກຄອງ, ດ້ວຍການຮັກສາບົດບາດເປັນໃຈກາງ, ຮັບປະກັນສະຖຽນລະພາບທາງດ້ານການເມືອງ, ຄວາມສະຫງົບ, ຄວາມປອດໄພ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມຢ່າງໜັກແໜ້ນ, ຮັກສາຄວາມໝັ້ນຄົງໃນລະບົບການເມືອງ ດ້ວຍການຍົກສູງບົດບາດນຳພາ ແລະ ຄວາມສາມາດກຳອຳນາດຂອງຄະນະພັກທີ່ເຂັ້ມແຂງໃນທຸກຂັ້ນ, ສ້າງນະຄອນຫຼວງວຽງຈັນເປັນຫົວໜ່ວຍຍຸດທະສາດໜຶ່ງທີ່ເຂັ້ມແຂງ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ, ສ້າງຕາແສງເປັນຫົວໜ່ວຍບໍລິການປະຊາຊົນໃຫ້ທົ່ວເຖິງ ແລະ ສ້າງບ້ານເປັນຫົວໜ່ວຍຊຸມຊົນທີ່ເປັນເຈົ້າຕົນເອງ. ສຸມໃສ່ປະຕິບັດນະໂຍບາຍຂອງພັກຢ່າງແຂງແຮງ ດ້ວຍການຍູ້ແຮງການຫັນເປັນທັນສະໄໝ Digitalization ໃນການບໍລິການພາກລັດ, ສ້າງເມືອງອັດສະລິຍະ Smart City ເພື່ອຫຼຸດຜ່ອນຂັ້ນຕອນທີ່ຊັບຊ້ອນ, ສ້າງຄວາມໂປ່ງໃສ ແລະ ອຳນວຍຄວາມສະດວກສູງສຸດໃຫ້ແກ່ປະຊາຊົນ ແລະ ພາກທຸລະກິດ. ພ້ອມນີ້ກໍຈະສ້າງນະຄອນຫຼວງເປັນສູນກາງດ້ານເສດຖະກິດການເຕີບໂຕ ດ້ວຍການສ້າງໃຫ້ເປັນຫົວຈັກຂັບເຄື່ອນເສດຖະກິດແຫ່ງຊາດ ດ້ວຍນະໂຍບາຍເສດຖະກິດເອກະລາດເປັນເຈົ້າຕົນເອງທີ່ເຂັ້ມແຂງທີ່ສຸດ. ຮ່າງລາຍງານການເມືອງຂອງອົງຄະນະພັກກະຊວງສາທາລະນະສຸກສະໄໝທີ 9 ໄດ້ລາຍງານຕໍ່ກອງປະຊຸມໃຫຍ່ສະໄໝທີ 10 ໃຫ້ຮູ້ວ່າ 5 ປີຜ່ານມາ, ຂະແໜງສາທາລະນະສຸກສາມາດຈັດຕັ້ງປະຕິບັດວຽກງານມີຄວາມຄືບໜ້າ ແລະ ມີຜົນສຳເລັດດີສົມຄວນ. ຕາໜ່າງສາທາລະນະສຸກມີການພັດທະນາ ແລະ ມີຄຸນນະພາບດີຂຶ້ນເທື່ອລະກ້າວ. ປະຊາຊົນບັນດາເຜົ່າໄດ້ເປັນເຈົ້າການໃນການຮັກສາສຸຂະພາບຂອງຕົນເອງ, ຄອບຄົວ ແລະ ຊຸມຊົນ, ສ້າງໄດ້ແບບແຜນວິຖີຊີວິດແບບໃໝ່ທີ່ບໍ່ມີຄວາມສ່ຽງຕໍ່ສຸຂະພາບ, ສາມາດສູ້ຊົນຈັດຕັ້ງປະຕິບັດບັນດາຄາດໝາຍທີ່ກຳນົດໄວ້ໃນກອງປະຊຸມໃຫຍ່ສະໄໝທີ 9 ໂດຍມີຜົນງານພົ້ນເດັ່ນຄື ໜຶ່ງ ສາມາດຄວບຄຸມການລະບາດຂອງພະຍາດໂຄວິດ-19 ໄດ້ຢ່າງມີປະສິດທິພາບ, ອັດຕາການເສຍຊີວິດຍ້ອນພະຍາດດັ່ງກ່າວຕ່ຳຫຼາຍເມື່ອທຽບໃສ່ປະເທດໃນອາຊີ. ນອກນີ້, ໃນ 5 ປີຜ່ານມາ, ສາມາດຄວບຄຸມພະຍາດມາລາເຣຍໃຫ້ຫຼຸດລົງ. ສອງ ກົນໄກການປະສານງານກັບຫຼາຍຂະແໜງການມີຄວາມເຂັ້ມແຂງ, ໄດ້ສົ່ງເສີມໃຫ້ການບໍລິການແບບເຊື່ອມສານສຸຂະພາບຈະເລີນພັນແມ່, ເດັກເກີດໃໝ່, ເດັກນ້ອຍ ແລະ ໄວໜຸ່ມ, ວຽກງານໂພຊະນາການໃຫ້ມີຄວາມພັດທະນາໃຫ້ດີຂຶ້ນ ແລະ ທຸກແຂວງໃນທົ່ວປະເທດໄດ້ປະກາດເປັນແຂວງຍຸຕິການຖ່າຍຊະຊາຍ. ສາມ ຕາໜ່າງການບໍລິການປິ່ນປົວມີການເຕີບໃຫຍ່ຂະຫຍາຍຕົວ, ພື້ນຖານໂຄງລ່າງທັງຢູ່ສູນກາງ ແລະ ທ້ອງຖິ່ນໄດ້ຮັບການປັບປຸງຍົກລະດັບຄວາມສາມາດຂອງແພດຊ່ຽວຊານ ຫຼາຍສາຂາໄດ້ຮັບຄວາມເຊື່ອໝັ້ນ. ໂຮງໝໍສູນກາງສາມາດບໍລິການກວດ, ບົ່ງມະຕິ ແລະ ປິ່ນປົວພະຍາດດ້ວຍເຄື່ອງມື ແລະ ເຕັກນິກການແພດທີ່ທັນສະໄໝກວ່າເກົ່າ, ເປັນຕົ້ນພະຍາດລະບົບຫົວໃຈ, ເສັ້ນເລືອດ, ເຄື່ອງມື ແລະ ເຕັກນິກການແພດທີ່ທັນສະໄໝກວ່າເກົ່າ, ເປັນຕົ້ນພະຍາດລະບົບຫົວໃຈ, ເສັ້ນເລືອດ, ລະບົບຖ່າຍເທ, ລະບົບລະລາຍ, ກະດູກ, ກ້າມຊີ້ນ, ສະໝອງ, ການສາຍແສງ ແລະ ໃຫ້ເຄມີບຳບັດປິ່ນປົວມະເຮັງ, ພະຍາດທີ່ຕິດພັນກັບຂະແໜງການສະເພາະທາງຫູ, ຕາ, ດັງ, ຄໍ, ຜິວໜັງ ແລະ ການແພດຟື້ນຟູໜ້າທີ່ການ. ຢູ່ຂັ້ນໂຮງໝໍແຂວງ ສາມາດຜ່າຕັດຜັນທໍ່, ຟອກໄຂຫຼັງ. ຢູ່ຂັ້ນໂຮງໝໍເມືອງ ສາມາດຜ່າຕັດສຸກເສີນເພີ່ມຂຶ້ນໄດ້ຫຼາຍເມືອງ ແລະ ຫຼາຍສຸກສາລາ ສາມາດຊ່ວຍເກີດລູກໄດ້ປົກກະຕິ. ສີ່ ຜະລິດຕະພັນຢາພື້ນເມືອງຂອງລາວໄດ້ຖືກນຳໃຊ້ໃນການປິ່ນປົວ ສົມທົບກັບຢາຫຼວງໄດ້ຫຼາຍຂຶ້ນ. ການຜະລິດອາຫານ ແລະ ຢາໄດ້ຮັບການຢັ້ງຢືນຄຸນນະພາບ, ປະສິດທິພາບ ແລະ ຄວາມປອດໄພຕາມມາດຕະຖານຂອງພາກພື້ນ ແລະ ສາກົນ. ຜະລິດຕະພັນພາຍໃນໄດ້ເພີ່ມຂຶ້ນ, ຕອບສະໜອງການຊົມໃຊ້ພາຍໃນ ແລະ ສົ່ງອອກໄປຕ່າງປະເທດ. ຫ້າ ປົກຄຸມສຸຂະພາບທົ່ວປວງຊົນໄດ້ 94.5 ສ່ວນຮ້ອຍ. ປະຊາຊົນລາວບັນດາເຜົ່າໄດ້ເຂົ້າເຖິງການບໍລິການທາງສຸຂະພາບອາຍຸຍືນສະເລ່ຍ 68 ປີ. ກຳຈັກສານບ້ານນາໂນ ເມືອງໄຊເສດຖາ ນະຄອນຫຼວງວຽງຈັນ ແມ່ນເປັນອາຊີບດັ້ງເດີມຂອງປະຊາຊົນໃນເຂດດັ່ງກ່າວ ທີ່ມີຄວາມເປັນມາແຕ່ດົນນານ, ສືບທອດຈາກຮຸ່ນປູ່ຮຸ່ນຍ່າ ສູ່ຮຸ່ນພໍ່ແມ່ມາຮຸ່ນລູກຫຼານ. ປັດຈຸບັນປະຊາຊົນບ້ານນາໂນມີທັງໝົດ 400 ກວ່າຄອບຄົວ, ໃນນັ້ນ 40 ສ່ວນຮ້ອຍໄດ້ຖືເອົາຫັດຖະກຳຈັກສານເປັນອາຊີບຫຼັກ. ຜະລິດຕະພັນຈັກສານຫຼັກໆແມ່ນມວຍໜຶ້ງເຂົ້າ, ນອກນັ້ນກໍມີຜະລິດຕະພັນອື່ນໆຕາມການສັ່ງຊື້ຂອງລູກຄ້າ. ປີ 2021 ຄອບຄົວທີ່ເຮັດຫັດຖະກຳຈັກສານຈຳນວນ 28 ຄອບຄົວ ໄດ້ຮັບທຶນກູ້ຢືມຈາກກອງທຶນສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຫຼື ທສວ ຜ່ານສະຖາບັນການເງິນຈຸລະພາກທີ່ຮັບເງິນຝາກປະຕູຄຳ ລວມມູນຄ່າ 140 ລ້ານກີບ. ຄອບຄົວຮັບເງິນຕ່ຳສຸດ 2 ລ້ານກີບ, ສູງສຸດ 9 ລ້ານກີບ ໃນອັດຕາດອກເບ້ຍ 1 ສ່ວນຮ້ອຍຕໍ່ເດືອນ ຫຼື 12 ສ່ວນຮ້ອຍຕໍ່ປີ ເພື່ອເປັນທຶນໝູນວຽນຊື້ວັດຖຸດິບຜະລິດສິນຄ້າ ເປັນຕົ້ນແມ່ນ ໄມ້ໄຜ່, ເຊືອກ, ຫວາຍ ແລະ ອື່ນໆ. ກ່ອນໄດ້ຮັບທຶນຈາກກອງທຶນສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ແມ່ນໄດ້ນຳໃຊ້ທຶນຕົວເອງ ແລະ ກູ້ຢືມເງິນນຳກອງທຶນບ້ານ ໃນອັດຕາດອກເບ້ຍ 2 ຫາ 2.5 ສ່ວນຮ້ອຍຕໍ່ເດືອນ, ແຕ່ກໍຍັງພົບຄວາມຫຍຸ້ງຍາກດ້ານທຶນຮອນ, ຂາດສະພາບຄ່ອງ, ຕ້ອງຜະລິດສິນຄ້າຂາຍໄດ້ຮັບເງິນກ່ອນ ຈຶ່ງສາມາດຊື້ວັດຖຸດິບມາຜະລິດໃໝ່ໄດ້ ແລະ ຜົນຜະລິດກໍໄດ້ໜ້ອຍ, ສາມາດຜະລິດໄດ້ພຽງ 30 ໜ່ວຍຕໍ່ການຂາຍໜຶ່ງຮອບ. ພາຍຫຼັງທີ່ໄດ້ຮັບທຶນຈາກກອງທຶນສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ເຮັດໃຫ້ມີສະພາບຄ່ອງຫຼາຍຂຶ້ນ, ມີທຶນໝູນວຽນເກັບຊື້ວັດຖຸດິບໄວ້ຜະລິດສິນຄ້າໄດ້ເພີ່ມຂຶ້ນຈາກເມື່ອກ່ອນ, ເຊິ່ງສາມາດຜະລິດສິນຄ້າໄດ້ 100 ຫາ 200 ໜ່ວຍຕໍ່ຮອບ ແລະ ກໍສາມາດຜະລິດໄດ້ເປັນປະຈຳບໍ່ຂາດຊ່ວງ, ສ້າງລາຍຮັບໃຫ້ແກ່ຄອບຄົວສະເລ່ຍ 3 ລ້ານກີບຕໍ່ ພິທີໄດ້ມີຂຶ້ນທີ່ວັດດັ່ງກ່າວ, ໂດຍໄດ້ຮັບເມດຕາເປັນປະທານພິທີຂອງພະອາຈານໃຫຍ່ ບຸນທະວີ ປະສິດທິສັກ, ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຫົວໜ້າກົມມາທິການສາທາລະນູປະການ ສູນກາງອົງການພຸດທະສາສະໜາສຳພັນ, ອາຈານ ຕຸງ ຈັນທະວົງ ກຳມະການສູນກາງອົງການພຸດທະສາສະໜາສຳພັນ, ປະທານອົງການພຸດທະສາສະໜາສຳພັນແຂວງວຽງຈັນ, ຝ່າຍຄາລະວາດໃຫ້ກຽດເຂົ້າຮ່ວມ ແລະ ເປັນເຈົ້າພາບໂດຍປະລິນຍາເອກ ວິໄລວົງ ບຸດດາຄຳ ກຳມະການສູນກາງພັກ, ຮອງຫົວໜ້າຄະນະຈັດຕັ້ງສູນກາງພັກ, ທ່ານ ຄຳພັນ ສິດທິດຳພາ ອະດີດເຈົ້າແຂວງວຽງຈັນ, ທ່ານ ພູວົງ ບຸນຊູ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງວຽງຈັນ, ມີບັນດາຫ້ອງການທີ່ກ່ຽວຂ້ອງຂັ້ນແຂວງ, ຂັ້ນເມືອງ, ພະສົງສາມະເນນ ພ້ອມດ້ວຍອຳນາດການປົກຄອງບ້ານ, ພໍ່ແມ່ປະຊາຊົນ ແລະ ນ້ອງນ້ອຍນັກຮຽນເຂົ້າຮ່ວມ. ໃນພິທີ ທ່ານ ສາຄູນ ເພັດມະນີຈັນ ເລຂາພັກບ້ານ ນາຍບ້ານໂພນເງິນ ໄດ້ຂຶ້ນເລົ່າປະຫວັດຫຍໍ້ຄວາມເປັນມາຂອງບ້ານ ແລະ ວັດປ່າວັງຊ້າງວ່າ ບ້ານໂພນເງິນໄດ້ສ້າງຕັ້ງຂຶ້ນໃນປີ 1967, ປັດຈຸບັນມີພົນລະເມືອງທັງໝົດ 935 ຄົນ, ມີສອງຊົນເຜົ່າຄື ເຜົ່າລາວ ແລະ ເຜົ່າກຶມມຸ, ນັບຖືສອງສາສະໜາຄື ພຸດ ແລະ ພະເຢຊູຄຣິດ, ແຕ່ປະຊາຊົນແມ່ນມີຄວາມສາມັກຄີ ແລະ ຮັກແພງຊ່ວຍເຫຼືອເຊິ່ງກັນແລະກັນຕະຫຼອດມາ, ໂດຍບໍ່ໄດ້ຈຳແນກເຊື້ອຊາດ, ສາສະໜາ, ໃຕ້ການຊີ້ນຳຂອງອົງການປົກຄອງບ້ານເປັນຜູ້ຊີ້ນຳໃກ້ຊິດຕິດແທດ, ເຮັດໃຫ້ປະຊາຊົນມີຄວາມເຊື່ອໝັ້ນຕໍ່ການນຳພາໃນໄລຍະໃໝ່. ມາຮອດໃນປີ 2024 ໄດ້ນິມົນພະອາຈານ ສົມບູນ ວິລະວົງ ແລະ ສາມະເນນສີ່ອົງ ມາຈຳພັນສາ ແລະ ສ້າງສາຢູ່ທຳມະຊາດວັງຊ້າງແຫ່ງນີ້. ຍ້ອນວ່າສະຖານທີ່ແຫ່ງນີ້ເປັນບ່ອນສັກສິດ, ເພາະມີພະພຸດທະຮູບເກົ່າແກ່ ເປັນວັດຖຸບູຮານ ແລະ ຂາດຄູບາອາຈານປົກປັກຮັກສາ. ຫຼັງຈາກນັ້ນກໍໄດ້ມີການຟື້ນຟູບູລະນະທຳມະຊາດວັງຊ້າງແຫ່ງນີ້ຂຶ້ນໃໝ່ ໃຫ້ເປັນວັດ, ເປັນບ່ອນສັກກາລະບູຊາຂອງປະຊາຊົນພາຍໃນບ້ານ ແລະ ບ້ານອ້ອມຂ້າງ ກໍຄືຊາວແຂວງວຽງຈັນ ຕະຫຼອດຮອດຊາວລາວທົ່ວປະເທດ ແລະ ຕ່າງປະເທດ, ເພາະວ່າສະຖານທີ່ແຫ່ງນີ້ມີຮ່ອງຮອຍປະຫວັດສາດ, ເປັນວັດຖຸບູຮານມາຫຼາຍພັນປີ, ເປັນສົມບັດຂອງຊາດ. ໃນພິທີໄດ້ຜ່ານຂໍ້ຕົກລົງຂອງລັດຖະມົນຕີກະຊວງພາຍໃນ ໂດຍໄດ້ເຫັນດີອະນຸມັດໃຫ້ສ້າງວັດໃໝ່ ຄືວັດປ່າວັງຊ້າງ ເມືອງໂພນໂຮງ ແຂວງວຽງຈັນ, ເຊິ່ງທ່ານເຈົ້າແຂວງວຽງຈັນກໍໄດ້ອອກຂໍ້ຕົກລົງເຫັນດີມອບໃບຕາດິນລັດຈຳນວນໜຶ່ງຕອນ, ເນື້ອທີ່ 275,320 ຕາແມັດ, ແຜນທີ່ຕາດິນເລກທີ A228040, ຕອນດິນເລກທີ 330, ເຊິ່ງມີທີ່ຕັ້ງຂອງຕອນດິນຢູ່ບ້ານໂພນເງິນ ເມືອງໂພນໂຮງ ແຂວງວຽງຈັນ ໃຫ້ເປັນດິນທໍລະນີສົງ ວັດປ່າວັງຊ້າງ ແລະ ປະທານອົງການພຸດທະສາສະໜາສຳພັນລາວເມືອງໂພນໂຮງ ໄດ້ອອກຂໍ້ຕົກລົງເຫັນດີແຕ່ງຕັ້ງພະອາຈານ ສົມບູນ ວິລະວົງ ເປັນເຈົ້າອະທິການວັດປ່າວັງຊ້າງ ບ້ານໂພນເງິນ ເມືອງໂພນໂຮງ ແຂວງວຽງຈັນ. ໃນພິທີຍັງໄດ້ມີການຕັດແຖບຜ້າ ຫຼັນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃຫ້ແກ່ພິທີປະກາດສ້າງຕັ້ງວັດ ແລະ ແຕ່ງຕັ້ງເຈົ້າອະທິການວັດປ່າວັງຊ້າງ, ພ້ອມທັງຮັບຊົມການສະແດງສິລະປະຂອງນ້ອງນ້ອຍນັກຮຽນຕື່ມອີກ. ອາກາດໜາວເຢັນຍັງຈະສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວ ໂດຍກຳລັງປານກາງຫາແຮງ, ສົມທົບກັບລົມມໍລະສຸມຕາເວັນອອກສຽງເໜືອພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດໜາວເຢັນຢູ່ທົ່ວໄປໃນແຕ່ລະພາກ, ພ້ອມມີໝອກບາງປົກຄຸມໃນຕອນກາງຄືນຫາຕອນເຊົ້າ ແລະ ອາກາດໜາວເຢັນຫຼາຍ, ໂດຍສະເພາະຢູ່ເຂດພາກເໜືອດ້ານຕາເວັນອອກ ແຂວງໄຊສົມບູນ ແລະ ເຂດພູພຽງບໍລະເວນ, ພ້ອມມີໝອກໜາປົກຫຸ້ມໃນຕອນເຊົ້າ ແລະ ມີລົມພັດແຮງຢູ່ບາງທ້ອງຖິ່ນ. ໃນນີ້ພະຍາກອນອາກາດແຕ່ວັນທີ 12 ຫາ 13 ມັງກອນ 2026 ພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ, ຫົວພັນ ແລະ ຊຽງຂວາງ ອາກາດໜາວເຢັນຫຼາຍ ພ້ອມມີໝອກໜາປົກຫຸ້ມຢູ່ທົ່ວໄປໃນຕອນເຊົ້າ ແລະ ຈະມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 7 ຫາ 23 ອົງສາ. ພາກເໜືອດ້ານຕາເວັນຕົກ ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ ແລະ ໄຊຍະບູລີ ອາກາດໜາວເຢັນຫຼາຍ ພ້ອມມີໝອກໜາປົກຫຸ້ມໃນຕອນເຊົ້າ ແລະ ຈະມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 10 ຫາ 28 ອົງສາ. ນະຄອນຫຼວງວຽງຈັນ ອາກາດໜາວເຢັນ ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປ ແລະ ຈະມີລົມພັດແຮງຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 13 ຫາ 26 ອົງສາ. ພາກກາງ ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ ອາກາດໜາວເຢັນ ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປ ແລະ ມີໝອກໜາປົກຫຸ້ມຢູ່ບາງທ້ອງຖິ່ນໃນຕອນເຊົ້າ ແລະ ມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 11 ຫາ 29 ອົງສາ. ແຂວງໄຊສົມບູນ, ຫຼັກ 20 ແລະ ເມືອງວຽງທອງ ອາກາດໜາວຫຼາຍ ພ້ອມມີໝອກໜາປົກຫຸ້ມຢູ່ທົ່ວໄປໃນຕອນເຊົ້າ ແລະ ຈະມີລົມພັດແຮງຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 3 ຫາ 28 ອົງສາ. ພາກໃຕ້ ແຂວງສາລະວັນ, ຈຳປາສັກ, ເຊກອງ ແລະ ອັດຕະປື ອາກາດໜາວເຢັນ ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປ ແລະ ຈະມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 11 ຫາ 29 ອົງສາ. ສຳລັບເຂດພູພຽງບໍລະເວນ ອາກາດໜາວເຢັນຫຼາຍ ພ້ອມມີໝອກໜາປົກຫຸ້ມຢູ່ທົ່ວໄປໃນຕອນເຊົ້າ ແລະ ມີລົມພັດແຮງຢູ່ບາງໂອກາດ, ອຸນຫະພູມໃນລະຫວ່າງ 3 ຫາ 22 ອົງສາ. ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຜາອຸດົມ ມີຄະນະຮັບຜິດຊອບການສອບເສັງ, ຄູອາຈານນຳພາ ແລະ ນ້ອງນັກຮຽນທີ່ເປັນນັກສອບເສັງເຂົ້າຮ່ວມ ເພື່ອເປັນການຈັດຕັ້ງປະຕິບັດສາມເນື້ອໃນຂໍ້ແຂ່ງຂັນທີ່ກະຊວງສຶກສາວາງອອກຢູ່ໃນແຕ່ລະໂຮງຮຽນ, ໂດຍສະເພາະແມ່ນສ້າງຂະບວນການແຂ່ງຂັນສອນດີຮຽນເກັ່ງ, ແນໃສ່ປັບປຸງ ແລະ ພັດທະນາຄຸນນະພາບການສຶກສາໃຫ້ນັບມື້ນັບດີຂຶ້ນເປັນກ້າວໆ, ເປັນການວັດແທກປະເມີນຄຸນນະພາບການຮຽນການສອນຂອງຄູອາຈານ ແລະ ນັກຮຽນໃນແຕ່ລະໂຮງຮຽນ, ທັງເປັນການສ້າງໂອກາດ, ສ້າງສິ່ງຈູງໃຈໃຫ້ນັກຮຽນທີ່ຮຽນດີຮຽນເກັ່ງ ໄດ້ສະແດງອອກດ້ານພອນສະຫວັນ, ດ້ານຄວາມຮູ້ຄວາມສາມາດ ແລະ ຫົວຄິດປະດິດສ້າງຂອງຕົນ. ການສອບເສັງໃນຄັ້ງນີ້ມີນັກຮຽນຊັ້ນ ປ.5 ມາຈາກເກົ້າກຸ່ມໂຮງຮຽນ ທັງໝົດ 27 ນ້ອງ, ຍິງ 15 ນ້ອງ, ສອບເສັງໃນສາມວິຊາຄື ຄະນິດສາດ, ພາສາລາວ, ວິທະຍາສາດ ແລະ ສິ່ງແວດລ້ອມ. ຊັ້ນ ມ. 4 ມີ 11 ໝວດໂຮງຮຽນ 44 ນ້ອງ, ຍິງ 24 ນ້ອງ, ສອບເສັງໃນສີ່ວິຊາຄື ຄະນິດສາດ, ພາສາລາວ, ວັນນະຄະດີ, ຟີຊິກສາດ ແລະ ວິຊາເຄມີສາດ. ຊັ້ນ ມ.7 ມີສາມໝວດໂຮງຮຽນ 12 ນ້ອງ, ຍິງຫົກນ້ອງ, ສອບເສັງໃນສີ່ວິຊາຄື ຄະນິດສາດ, ພາສາລາວ, ວັນນະຄະດີ, ຟີຊິກສາດ ແລະ ວິຊາເຄມີສາດ. ໃຊ້ເວລາສອບເສັງ 2 ຊົ່ວໂມງ, ຜ່ານການສອບເສັງ ແລະ ຜົນຂອງການສອບເສັງ ຄະນະຮັບຜິດຊອບສາມາດສະຫຼຸບໄດ້ດັ່ງນີ້. ຊັ້ນ ປ.5 ວິຊາພາສາລາວ ທີ 1 ແມ່ນນາງ ຫຼ້າ ແກ້ວປັນຍາ, ໂຮງຮຽນປະຖົມສົມບູນຈອມໄຊ. ວິຊາຄະນິດສາດ ທີ 1 ແມ່ນທ້າວ ອິດ, ປະຖົມສົມບູນພູວຽງໄຊ. ວິຊາວິທະຍາສາດ ແລະ ສິ່ງແວດລ້ອມ ທີ 1 ແມ່ນທ້າວ ສົງການ ມິດທະຍາ, ປະຖົມສົມບູນຈອມໄຊ. ຊັ້ນ ມ.4 ວິຊາພາສາລາວ ວັນນະຄະດີ ທີ 1 ແມ່ນນາງ ພູວິນນາ ອ່ອນດວງພອນ, ໂຮງຮຽນ ມສ ປຸງລາດ. ວິຊາຄະນິດສາດ ທີ 1 ແມ່ນນາງ ດວງພອນ ແສງດາລາ, ໂຮງຮຽນ ມສ ປຸງລາດ. ວິຊາຟີຊິກສາດ ທີ 1 ແມ່ນນາງ ລົດຈະນາ ວົງຄຳຊາວ, ມສ ຜາອຸດົມ. ວິຊາເຄມີສາດ ທີ 1 ແມ່ນນາງ ອານິພາ ລໍມະນີ, ມສ ປຸງລາດ. ຊັ້ນ ມ.7 ວິຊາພາສາລາວ ວັນນະຄະດີ ທີ 1 ແມ່ນນາງ ແຝງ ສໍແອນົງ, ມສ ປຸງລາດ. ວິຊາຄະນິດສາດ ທີ 1 ແມ່ນນາງ ຄຳແກ່ນ ຈັນສຸລິນ, ມສ ປຸງລາດ. ວິຊາຟີຊິກສາດ ທີ 1 ແມ່ນທ້າວ ເບິ້ມ ພົມມະຈັນ, ມສ ຜາອຸດົມ. ວິຊາເຄມີສາດ ທີ 1 ແມ່ນນາງ ອ່ອນຕາ ພູມມະຈິດ, ມສ ປາງທອງ. ພິທີໄດ້ມອບໃບຊົມເຊີຍຂອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ໃຫ້ແກ່ທະນາຄານສົ່ງເສີມກະສິກຳ ໜ່ວຍບໍລິການເມືອງຜາອຸດົມ ທີ່ມີຜົນງານດີເດັ່ນໃນວຽກງານການສຶກສາ, ໂດຍສະເພາະແມ່ນການສະໜັບສະໜູນທຶນເປັນເງິນລາງວັນ ໃຫ້ແກ່ນັກຮຽນເກັ່ງລະດັບເມືອງຈຳນວນ 2 ລ້ານກີບ. ມອບໂດຍທ່ານນາງ ຄຳພັນ ຄຳປ້ອງ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ຮັບໂດຍທ່ານ ວີລະວົງ ໄຊຍະສອນ ຫົວໜ້າທະນາຄານສົ່ງເສີມກະສິກຳ ໜ່ວຍບໍລິການເມືອງຜາອຸດົມ ແລະ ມອບໃບຢັ້ງຢືນຂອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ໃຫ້ແກ່ນ້ອງນັກຮຽນທີ່ມີໜ້າສອບເສັງນັກຮຽນເກັ່ງທົ່ວເມືອງຄັ້ງນີ້. ມອບຂອງຂວັນລາງວັນໃຫ້ນັກຮຽນທີ່ເສັງໄດ້ທີ 3 ເປັນປຶ້ມຂຽນ, ບິກຂຽນ ພ້ອມເງິນສົດ 150,000 ກີບ, ທີ 2 ໄດ້ຮັບຂອງລາງວັນເປັນປຶ້ມຂຽນ, ບິກຂຽນ ພ້ອມເງິນສົດ 2 ລ້ານກີບ ແລະ ນັກຮຽນເກັ່ງທີ່ເສັງໄດ້ອັນດັບທີ 1 ຂອງເມືອງ ແມ່ນໄດ້ຮັບຂອງຂວັນລາງວັນເປັນປຶ້ມຂຽນ, ບິກຂຽນ, ໃບຍ້ອງຍໍຂອງທ່ານເຈົ້າເມືອງຜາອຸດົມ ທີ່ມີຜົນງານດີເດັ່ນໃນການປະກອບສ່ວນຮຽນດີຮຽນເກັ່ງ ປະຈຳສົກຮຽນ 2025 ຫາ 2026 ພ້ອມທັງເງິນສົດ 400,000 ກີບ, ພ້ອມທັງເປັນຕົວແທນຂອງເມືອງເພື່ອໄປເສັງນັກຮຽນເກັ່ງໃນຂັ້ນຕໍ່ໄປ, ເປັນກຽດມອບຂອງຂວັນລາງວັນ ໂດຍຄະນະຮັບຜິດຊອບ, ຮັບໂດຍນ້ອງນັກຮຽນ. ງານເທດສະການດອກງິ້ວບານ ແມ່ນງານບຸນປາງໃຫຍ່ໜຶ່ງຂອງຊາວແຂວງບໍ່ແກ້ວ ທີ່ຈະຈັດຂຶ້ນຢູ່ດອນຊາວ ທີ່ມີຊື່ສຽງໂດ່ງດັງໃນເຂດເສດຖະກິດພິເສດສາມຫຼ່ຽມຄຳ. ການຈັດງານເທດສະການດອກງິ້ວບານເປັນບຸນປາງໃຫຍ່ຂອງຊາວແຂວງບໍ່ແກ້ວ. ດອນຊາວດັ່ງກ່າວ ມີຕົ້ນງິ້ວປ່າທີ່ດົກໜາ ຢັ້ງຢາຍຢູ່ໃນເນື້ອທີ່ປະມານ 40 ເຮັກຕາ. ເມື່ອຮອດລະດູໜາວ, ດອກງິ້ວກໍເລີ່ມເບັ່ງບານ ແລະ ແດງທົ່ວດອນຊາວ. ຊາວເມືອງຕົ້ນເຜິ້ງໄດ້ຈັດສັນດອກທີ່ງົດງາມແຫ່ງນີ້ໃຫ້ກາຍເປັນສະຖານທີ່ທ່ອງທ່ຽວ ເພື່ອດຶງດູດເອົານັກທ່ອງທ່ຽວເຂົ້າມາທ່ຽວຊົມໃຫ້ນັບມື້ນັບຫຼາຍຂຶ້ນ. ການຈັດງານເທດສະການດອກງິ້ວບານຄັ້ງທີ 1 ແມ່ນໄດ້ເລີ່ມແຕ່ປີ 2000 ເປັນຕົ້ນມາ ແລະ ມີຜົນສຳເລັດໃນການຈັດງານແລ້ວ 22 ຄັ້ງ. ນັບແຕ່ນັ້ນມາຮອດຍາມດອກງິ້ວເບັ່ງບານໃນລະຫວ່າງທ້າຍເດືອນມັງກອນຫາຕົ້ນເດືອນກຸມພາ, ຈຶ່ງໄດ້ມີການຈັດງານເທດສະການດອກງິ້ວບານຂຶ້ນຂອງທຸກໆປີ, ເພື່ອເປັນການອະນຸລັກຮັກສາ ແລະ ສົ່ງເສີມວຽກງານດ້ານສິລະປະ, ວັດທະນະທຳ, ການນຸ່ງຖື, ແບບແຜນວິຖີຊີວິດ, ກໍຄືຮີດຄອງປະເພນີອັນດີງາມຂອງປະຊາຊົນບັນດາເຜົ່າພາຍໃນແຂວງບໍ່ແກ້ວໃຫ້ມີຄວາມຍືນຍົງ, ຄຽງຄູ່ກັບການພັດທະນາທາງດ້ານເສດຖະກິດ ແລະ ທັງເປັນການເຊື່ອມໂຍງເຂົ້າກັບວັດທະນະທຳ, ອາລິຍະທຳອັນດີງາມຂອງຊາດ ແລະ ສາກົນ, ເພື່ອເຮັດໃຫ້ບັນດາແຂກ ແລະ ນັກທ່ອງທ່ຽວໄດ້ທ່ຽວຊົມ ແລະ ສຳຜັດກັບຄວາມສວຍສົດງົດງາມທີ່ເປັນເອກະລັກພິເສດຂອງຕົ້ນງິ້ວ, ກໍຄືດອກງິ້ວໄລຍະທີ່ກຳລັງເບັ່ງບານ, ເຊິ່ງເຕັມໄປດ້ວຍມົນສະເໜ່ ແລະ ຄຸນຄ່າທາງດ້ານຊັບພະຍາກອນທຳມະຊາດອັນອຸດົມສົມບູນ. ຊາວລາວເຮົາໄດ້ມີຄວາມເຊື່ອວ່າ ດອກງິ້ວທີ່ເບັ່ງບານແມ່ນສະແດງເຖິງຄວາມອຸດົມຮັ່ງມີ, ຄວາມອົງອາດກ້າຫານ ແລະ ຄວາມສະຫງ່າງາມ, ເປັນການຊຸກຍູ້ສົ່ງເສີມ ແລະ ພັດທະນາວຽກງານການທ່ອງທ່ຽວທາງທຳມະຊາດ, ປະຫວັດສາດ, ວັດທະນະທຳ, ຮີດຄອງປະເພນີ, ວິຖີຊີວິດຂອງຊາວແຂວງບໍ່ແກ້ວແບບມີສ່ວນຮ່ວມຂອງຊຸມຊົນ, ຕິດພັນກັບການສົ່ງເສີມການຜະລິດ, ການຄ້າ ແລະ ການບໍລິການໃຫ້ມີການຂະຫຍາຍຕົວ, ປະກອບສ່ວນເຮັດໃຫ້ເສດຖະກິດຂອງແຂວງ ແລະ ຂອງຊາດໃຫ້ມີບາດກ້າວຂະຫຍາຍຕົວໃໝ່, ທັງເປັນການສ້າງລາຍຮັບ ແລະ ແກ້ໄຂຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໃຫ້ນັບມື້ດີຂຶ້ນ. ປັດຈຸບັນທາງແຂວງບໍ່ແກ້ວກໍຄືເຂດເສດຖະກິດພິເສດສາມຫຼ່ຽມຄຳ ແມ່ນໄດ້ເອົາໃຈໃສ່ກຽມພ້ອມທຸກເງື່ອນໄຂໃນການຫ້າງຫາກະກຽມຈັດງານເທດສະການດອກງິ້ວບານຄັ້ງທີ 23 ເຊິ່ງຈະຈັດຂຶ້ນຢ່າງເປັນທາງການໃນລະຫວ່າງວັນທີ 30 ຫາ 31 ມັງກອນ 2026 ນີ້ ທີ່ເຂດເສດຖະກິດພິເສດສາມຫຼ່ຽມຄຳ ເມືອງຕົ້ນເຜິ້ງ. ພາຍໃນງານມີກິດຈະກຳຫຼາກຫຼາຍເຊັ່ນ ງານປະກວດນາງງາມ, ນາງສາວດອກງິ້ວບານ, ການສະແດງສິລະປະວັນນະຄະດີ ແລະ ກິດຈະກຳອື່ນໆ. ທັງເປັນການຊຸກຍູ້ສົ່ງເສີມວັດທະນະທຳຮີດຄອງປະເພນີອັນດີງາມຂອງຊາວລາວ ກໍຄືຊາວແຂວງບໍ່ແກ້ວ ເພື່ອເຜີຍແຜ່ແຫຼ່ງທ່ອງທ່ຽວອັນສວຍສົດງົດງາມ, ເປັນທີ່ເອກອ້າງທະນົງໃຈໃຫ້ຊາວໂລກໄດ້ຮັບ ຕາມປະເພນີທີ່ເຄີຍປະຕິບັດກັນມາແຕ່ອະດີດຈົນເຖິງປັດຈຸບັນ, ບຸນພະທາດຫຼວງແມ່ນເລີ່ມຕັ້ງຕົ້ນຢູ່ວັດສີເມືອງໃນເມື່ອກ່ອນ, ມື້ຂຶ້ນ 13 ຄ່ຳເດືອນ 12 ລາວ, ເຊິ່ງຕອນເຊົ້າມີພິທີຖວາຍເຄື່ອງສະເຫວີຍແດ່ມະເຫສັກຫຼັກເມືອງ. ຕອນບ່າຍເວລາ 13 ໂມງ ແມ່ນມີການແຫ່ຜາສາດເຜິ້ງຈາກແຕ່ລະເມືອງແຕ່ລະບ້ານ ແລະ ພໍ່ແມ່ປະຊາຊົນຜູ້ໃຈບຸນທັງຫຼາຍມາສູ່ວັດສີເມືອງ. ເມື່ອຕົກຮອດເວລາ 16 ໂມງ ມີພິທີສູດປະລິດຕະມົງຄຸນ. ຕອນກາງຄືນມີການຄົບງັນດ້ວຍມະຫໍລະສົບ ແລະ ຮັບການບໍລິຈາກທານຂອງມວນຊົນທີ່ມາຮ່ວມບຸນ. ພໍຮອດເວລາ 7 ໂມງເຊົ້າຂອງມື້ຂຶ້ນ 14 ຄ່ຳເດືອນ 12 ລາວ ມີພິທີຕັກບາດຖວາຍສັງຄະທານແດ່ພະສົງສາມະເນນ. ຕອນບ່າຍເວລາ 13 ໂມງ ກໍພາກັນແຫ່ຜາສາດເຜິ້ງເຂົ້າສູ່ພະທາດຫຼວງ. ເວລາຕອນຄ່ຳມີພິທີວຽນທຽນຢູ່ວັດສີເມືອງ. ສຳລັບການເຮັດບຸນຢູ່ວັດສີເມືອງນີ້ ເພື່ອເປັນການຂອບໄຂວ່ເຈົ້າບ້ານເຈົ້າເມືອງວ່າ ໜຶ່ງປີຜ່ານມາ ບ້ານເມືອງ ແລະ ປະຊາຊົນໄດ້ຢູ່ເຢັນເປັນສຸກ, ພ້ອມແລ້ວທີ່ຈະເຮັດບຸນນະມັດສະການພະທາດຫຼວງຕາມຮີດຄອງປະເພນີ. ວັດສີເມືອງເປັນວັດເກົ່າແກ່ທີ່ມີຄວາມສຳຄັນມາແຕ່ດົນນານ, ເພາະເຊື່ອວ່າເປັນທີ່ຕັ້ງເສົາຫຼັກບ້ານຫຼັກເມືອງ, ເຊິ່ງຄົນລາວເອີ້ນວ່າເສົາແຮກ ຫຼື ເສົາຂວັນ. ຍ້ອນວ່າກ່ອນຈະສ້າງບ້ານ ຫຼື ເມືອງ ຕ້ອງມີການປັກຫຼັກໝາຍເຂດແດນ. ພ້ອມນີ້ວັດສີເມືອງກໍແມ່ນວັດໜຶ່ງທີ່ພະເຈົ້າໄຊຍະເສດຖາໄດ້ບູລະນະຂຶ້ນໃນປີ ຄ.ສ. 1566 ພ້ອມກັບພະທາດຫຼວງ ແລະ ວັດສຳຄັນອື່ນໆໃນນະຄອນຫຼວງວຽງຈັນ. ທ່ານ ສີສົມບັດ ໄຊຍະສອນ ເຈົ້າຂອງຮ້ານໄດ້ໃຫ້ສຳພາດວ່າ ການຕັ້ງຊື່ຮ້ານເຈ້ນ້ອຍນາ ແມ່ນໄດ້ມາຈາກຊື່ຂອງລູກສາວ, ເນື່ອງຈາກເປັນຄົນທີ່ມັກກິນເຂົ້າປຸ້ນແຈ່ວຂີງເປັນພິເສດ, ຈຶ່ງເກີດແນວຄິດນຳສິ່ງທີ່ຢູ່ໃກ້ຕົວ ແລະ ສິ່ງທີ່ຮັກມາພັດທະນາເປັນທຸລະກິດຄອບຄົວ. ການເລືອກເປີດຮ້ານຢູ່ສະຖານທີ່ເຮືອນຂອງຕົນເອງ ເປັນການຫຼຸດຜ່ອນຕົ້ນທຶນຄ່າໃຊ້ຈ່າຍ ແລະ ເປັນຈຸດທີ່ເໝາະສົມ ເນື່ອງຈາກຢູ່ໃກ້ວັດໄຫຄຳ ເປັນບ່ອນທີ່ປະຊາຊົນເຂົ້າອອກເປັນປະຈຳ ມາເກືອປາຢູ່ວັດແຫ່ງນີ້. ນັບແຕ່ເປີດໃຫ້ບໍລິການມາ, ຮ້ານເຂົ້າປຸ້ນແຈ່ວຂີງເຈ້ນ້ອຍນາ ໄດ້ຮັບການຕ້ອນຮັບຈາກລູກຄ້າເປັນຢ່າງດີ, ໂດຍມີທັງລູກຄ້າເກົ່າ ແລະ ໃໝ່ ຜູ້ທີ່ເດີນທາງຜ່ານໄປມາ ແວ່ເຂົ້າມາຮັບປະທານຢ່າງຕໍ່ເນື່ອງ, ເຮັດໃຫ້ຮ້ານສາມາດມີລາຍໄດ້ປະຈຳ ແລະ ດຳລົງກິດຈະການໄດ້ຢ່າງໝັ້ນຄົງ. ສະເພາະເມນູອາຫານຂອງຮ້ານ, ນອກຈາກເຂົ້າປຸ້ນແຈ່ວຂີງ ເຊິ່ງເປັນເມນູຫຼັກແລ້ວ, ທາງຮ້ານຍັງມີອາຫານຕາມສັ່ງອີກຫຼາກຫຼາຍລາຍການເພື່ອຮອງຮັບລູກຄ້າ. ນອກນັ້ນ, ທາງຮ້ານຍັງໃຫ້ຄວາມສຳຄັນເປັນພິເສດ, ໂດຍສະເພາະວັດຖຸດິບ ບໍ່ວ່າຈະເປັນປະເພດປາ, ໄກ່ ແລະ ເຂົ້າປຸ້ນ ແມ່ນຕ້ອງສົດໃໝ່ທຸກມື້ເພື່ອຮັກສາຄຸນນະພາບ ແລະ ຄວາມສະອາດຂອງຮ້ານ. ເຈົ້າ, ສະບາຍດີ, ຂ້າພະເຈົ້າຊື່ ສີສົມບັດ ໄຊຍະສອນ, ເຈົ້າຂອງຮ້ານເຂົ້າປຸ້ນແຈ່ວຂີງໄຫຄຳເນາະ. ຖືວ່າລິເລີ່ມໃນການເປີດ ແຮງບັນດານໃຈໃນການເປີດຮ້ານເຂົ້າປຸ້ນ ກໍຄືໃນຊ່ວງໂຄວິດເນາະ, ຖືວ່າຂ້າພະເຈົ້າມີໂອກາດໄດ້ເຮັດສາລາໂຕນັ້ນເນາະ. ແລ້ວບັດນີ້ລະພໍດີຊ່ວງໂຄວິດ ຊ່ວງທີໜຶ່ງ ແລະ ຊ່ວງທີສອງ ເຂົາເຈົ້າເປີດເນາະ, ເປີດໃຫ້ໄປ ແລ້ວຂ້າພະເຈົ້າໄດ້ໄປ ກໍມີໂອກາດໄດ້ພາຄອບຄົວໄປຫຼິ້ນເນາະ, ກໍໄປກິນເຂົ້າປຸ້ນຢູ່ຖິ່ນຕົມຫັ້ນ. ໄປລະລິເລີ່ມ ເຈົ້າຂອງຮ້ານຊື່ນ້ອຍນາ ກໍຄືລູກສາວຫຼ້າເນາະ ໄປຕົກປ່ອງຕູບເຂົາເຈົ້ານະ. ແລ້ວບັດນີ້ເຮົາກໍມາຄິດເບິ່ງວ່າ ໂອ້ ສາລາເຮົາກໍເຮັດແລ້ວແລ້ວ, ແລ້ວບັດນີ້ສະຖານທີ່ຈຸດດຶງດູດກໍຄືເປັນບ່ອນເກືອປາຂອງເມືອງໄຊເສດຖານີ້ເນາະ, ຖືວ່າເປັນຈຸດເດັ່ນໃນການທີ່ວ່າຄົນທີ່ວ່າມາຫຼິ້ນມາທ່ຽວເນາະ ມາເກືອປາ ບໍ່ວ່າແຕ່ຈະເປັນໃຜ ພາຍໃນເມືອງ ພາຍໃນນະຄອນຫຼວງ ຮອດຕ່າງແຂວງເນາະ ຖືວ່າເຮົາໄປຕ່າງແຂວງກະມີໂອກາດໄດ້ວ່າ ເຂົາເຈົ້າວ່າບ່ອນເກືອປາ ກະຖືວ່າເປັນຊື່ສຽງທີ່ວ່າໂດ່ງດັງເນາະ. ສະນັ້ນເຮົາກະມີແຮງບັນດານໃຈວ່າລູກຄ້າກະໜ້າຈະບໍ່ຊອກຍາກຫຼາຍ. ສະນັ້ນກະເລີຍວ່າຕັດສິນໃຈລົມກັບຄອບຄົວ ກະເລີຍວ່າ ສ້າງຮ້ານເຂົ້າປຸ້ນຂຶ້ນມາເນາະ ໂດຍເອົາຊື່ກະຄືຊື່ລູກສາວກົກຫັ້ນ ອາຍຸແທ້ 11 ປີ ແຕ່ວ່າຕອນນັ້ນ ໃນຊ່ວງນັ້ນເພິ່ນຫຼິ້ນເຟສບຸກເນາະ ແບບວ່າ ໃນຊ່ວງໂຄວິດ ແບບວ່າໄປໃສບໍ່ໄດ້ເດ້ ກະມີແຕ່ມາໄລຟ໌ສົດຫຼິ້ນຫຍັງ ແລ້ວເພິ່ນເອີ້ນເພິ່ນເອງວ່າເຈ້ນ້ອຍນາ ກະເລີຍວ່າລົມກັບຄອບຄົວ ແລ້ວກະໄດ້ຊື່ຮ້ານເຂົ້າປຸ້ນເຈ້ນ້ອຍນານີ້ຂຶ້ນມາເນາະ. ເຮົາເປີດແທ້ໆ ກະໃນຊ່ວງປີ 2019 ປະມານກາງໆປີມາ ແລ້ວມາຊ່ວງໜຶ່ງກະໄດ້ເບກ ແລ້ວກະຂາຍອອນລາຍແດ່ ແລ້ວກະມາເປີດຊ່ວງຫຼັກໆແທ້ໆ ກະຊ່ວງເພິ່ນເປີດ ປ່ອຍໃຫ້ຄົນໄປມາເນາະ ໂຄວິດ ທີ່ວ່າເພິ່ນປະກາດເນາະ ຖືວ່າອັນນັ້ນ ບາດນີ້ ແຕ່ກ່ອນຫັ້ນແມ່ນຢູ່ຟາກນັ້ນ ພໍພຽງແຕ່ມີແຕ່ສອງຕູບ ສາມຕູບ ແລ້ວຫຼັງຈາກນັ້ນແຕ່ກີ້ ພໍດີດິນຕອນນີ້ເພິ່ນຊິຍ້າຍອອກ ເຮົາກະເລີຍວ່າມາຈັບຈອງເອົາດິນຕອນນີ້ ກະເລີຍມາສ້າງຕູບຕື່ມອີກປະມານເກົ້າຕູບ ແລ້ວກະແຕ່ກີ້ກະແຖວນີ້ແທ້ເຮັດເປັນເດີ່ນບູນເນາະ ກະຄິດວ່າເກົ້າຕູບ ແລ້ວກະນັ່ງຫຼິ້ນບູນຕີບູນໄປນຳ ແຕ່ເວລາເຮົາມາເຮັດແລ້ວ ແລ້ວຖືວ່າມັນກະຕອບໂຈດ ລູກຄ້າກະຂ້ອນຂ້າງວ່າຫຼາຍ ກະຫຼັກໆກະຄືວ່າລະຄົນມານີ້ກະມາຊອກກິນເຂົ້າ ສະນັ້ນເຮົາກະເລີຍວ່າໄດ້ຂະຫຍາຍຈາກເຮັດເດີ່ນບູນ ແລ້ວກະໄດ້ມາເຮັດເປັນເພີ່ມເປັນໂຕະ ເຖິງມາຮອດປັດຈຸບັນເນາະ ຖືວ່າລູກຄ້າກະຂ້ອນຂ້າງຖືວ່າຫຼາຍສົມຄວນເນາະ ເປັນຕົ້ນຄືເສົາອາທິດນີ້ຖືວ່າຈົນວ່າບໍ່ມີບ່ອນນັ່ງພຸ້ນແຫຼະ ຈົນເຕັມເນາະ ກະມີໂອກາດໄດ້ຈອງ ໄດ້ໂທຈອງ ປະມານນັ້ນເນາະ. ນອກເໜືອຈາກເຂົ້າປຸ້ນແຈ່ວຂີງ ເຮົາຈະມີອາຫານຕາມສັ່ງເປັນເຂົ້າຈານດຽວກະມີ ແລ້ວກະເປັນຕຳ ຫຼັກໆກະຈະເປັນເນັ້ນຕຳເນາະ ເພາະວ່າຄືຊ່ວງໜຶ່ງຈະມີ ປົກກະຕິເຮົາກະຈະຕຳແຈ່ວຂີງທຳມະດາເນາະ ແລ້ວມີຢູທູບເບີເບາະ ມາແຕ່ໄທ ເພິ່ນມາກິນ ແລ້ວເພິ່ນມາຣີວິວ ແລ້ວດຽວນີ້ຈົນກາຍມາເປັນວ່າຕຳເຄຈັງປະມານນີ້ ຫຼາຍໆຄົນຈະມາຖາມວ່າ ມາສັ່ງຖາມ ເປັນຕົ້ນເປັນທາງຝັ່ງໄທເນາະ ທາງຝັ່ງພີ່ນ້ອງທາງເຮົາຫັ້ນ ມາສັ່ງຕຳເຄຈັງ ພະນັກງານຍັງງົງຢູ່ ເວົ້າໄປເວົ້າມາແລ້ວກະວ່າເປັນຕຳເຂົ້າປຸ້ນແຈ່ວຂີງຫັ້ນ. ເຈົ້າ ເຈົ້າ ສຳລັບວັດຖຸດິບເນາະ ຂອງເຮົາກະຖືວ່າຈະເນັ້ນເລີຍເນາະ ເປັນຕົ້ນຄືປາເນາະ ຫຼັກໆ ເມນູຫຼັກຂອງຮ້ານເນາະ ຄືເຂົ້າປຸ້ນແຈ່ວຂີງ ກະແມ່ນວ່າສະເພາະປາ ກະແມ່ນວ່າເຮົາຈະສັ່ງມາແລ້ວມາຂັງໄວ້ ໄກ່ນີ້ເຮົາກະຈະສັ່ງເປັນມື້ເປັນມື້ມາເຊັ່ນດຽວກັນ ແລ້ວກະເມນູອື່ນໆຄືກັນ ເຮົາກະໃຫ້ຊື້ມີກຳນົດວ່າໝົດ ແລ້ວກະຄືເຊົາ ສະເພາະຄືບາງຄົນມີແຂກມາວ່າ ເອົ້າ ຄືໄດ້ຂາຍດີ ຄືບໍ່ເພີ່ມ ແຕ່ໂຕນີ້ເຮົາກະຖືວ່າໄດ້ເບກເນາະ ປະມານໂມງ 2-3 ໂມງ ສຸດໆກະປະມານ 4 ໂມງ ກະຖືວ່າເຮົາກະໄດ້ເບກສ່ຳນັ້ນ. ແມ່ນ ເຂົ້າປຸ້ນຖືວ່າບີບໃໝ່ ຖືວ່າເຮົາສັ່ງແປ້ງມາຕັ້ງແຕ່ຕົ້ນສະບັບເລີຍເນາະ ຄືບ້ານຫ້ອມຈະມາສົ່ງໃຫ້ເຮົາແລ້ວ ແລ້ວເອົາແປ້ງມາບີບກັບທີ່ເລີຍ ຖືວ່າຊຸດຖ້ວຍ ເຂົາເອີ້ນ ບີບຊຸດຕໍ່ຊຸດເລີຍປະມານນີ້ ຈະບໍ່ໄດ້ບີບຄ້າງໄວ້. ເຈົ້າ ຂ້າພະເຈົ້າຂໍຝາກນຳທ່ານຜູ້ຊົມ ແລະ ທ່ານຜູ້ຟັງເນາະ ກ່ຽວກັບເລື່ອງສະຖານທີ່ຮ້ານເຂົ້າປຸ້ນແຈ່ວຂີງຂອງຂ້າພະເຈົ້າເນາະ ຖືວ່າຕິດກັບບ່ອນເກືອປາວັດໄຮຄຳເລີຍ ທີ່ວ່າເປັນປາຫຼາຍ ປາຄັບ ປາສະຫວາຍເນາະ ເຂົ້າມາໃນວັດເລີຍ ແລ້ວລະເກືອປາແລ້ວລະຈະແນມກັບຄືນມາ ລະຈະຢູ່ເບື້ອງຂວາມື ຮ້ານຂອງເຮົາຈະເປັນເຮືອນສອງຊັ້ນເນາະ ໄປບໍ່ຮອດຈອດບໍ່ເຖິງ ສາມາດຕິດຕໍ່ໂທຫາໄດ້ເນາະ 55262926 55900606 ເຈົ້າ. ພ້ອມນັ້ນ ທ່ານ ສີສົມບັດ ໄຊຍະສອນ ຍັງໃຫ້ຮູ້ຕື່ມອີກວ່າ ໃນອະນາຄົດທາງຮ້ານມີແຜນຈະພັດທະນາຮູບແບບການບໍລິການ ແລະ ເພີ່ມເມນູອາຫານໃຫ້ຫຼາກຫຼາຍຂຶ້ນ. ທັງນີ້ກໍເພື່ອເປັນການຮອງຮັບກຸ່ມລູກຄ້າໃນອະນາຄົດ, ພ້ອມທັງເປັນການວາງພື້ນຖານທຸລະກິດຂອງຄອບຄົວໃຫ້ມີຄວາມໝັ້ນຄົງໃນໄລຍະຍາວ. ສຳລັບທ່ານໃດທີ່ເດີນທາງຜ່ານເສັ້ນທາງດັ່ງກ່າວ ຫຼື ມີແຜນມາເກືອປາຢູ່ວັດແຫ່ງນີ້ ກໍສາມາດແວະມາຊິມອາຫານຂອງທາງຮ້ານໄດ້. ນອກຈາກບັນຍາກາດ ແລະ ອາຫານຂອງຮ້ານແລ້ວ, ທາງຮ້ານຍັງມີປາແດກຕຳແຊບໄວ້ໃຫ້ບໍລິການແກ່ລູກຄ້າຕື່ມອີກ, ເຊິ່ງຮ້ານຕັ້ງຢູ່ບ້ານໄຮຄຳ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 9 ມັງກອນ 2026 ໂດຍການເປັນປະທານຂອງທ່ານ ສົມພອນ ແກ້ວມະນີ ປະທານກອງທຶນເຜົ່າກຶມມຸ, ມີທ່ານ ບຸນຄົງ ວົງຄຳຈັນ ປະທານຄະນະປົກຄອງເມືອງຫ້ວຍຊາຍ ແລະ ບັນດາການນຳພັກລັດແຂວງເມືອງ, ອົງການປົກຄອງບ້ານ, ເຖົ້າແກ່ແນວໂຮມ ແລະ ປະຊາຊົນບ້ານໃກ້ຄຽງເຂົ້າຮ່ວມ. ກ ການຈັດງານບຸນປະເພນີເປັນການຮ່ວມແຮງຮ່ວມໃຈຂອງປະຊາຊົນບ້ານພູຫວານເໜືອ ແລະ 10 ບ້ານອ້ອມຂ້າງ ທີ່ໄດ້ພ້ອມກັນມາເຕົ້າໂຮມເພື່ອສະເຫຼີມສະຫຼອງຜົນສຳເລັດຂອງການຜະລິດ ແລະ ສືບສານວັດທະນະທຳອັນດີງາມຂອງເຜົ່າ, ທັງເປັນການສະເຫຼີມສະຫຼອງສົ່ງທ້າຍປີເກົ່າ 2025 ຕ້ອນຮັບປີໃໝ່ 2026. ໃນພິທີ, ຄະນະຮັບຜິດຊອບໄດ້ເລົ່າຄືນມູນເຊື້ອປະຫວັດຄວາມເປັນມາຂອງຊົນເຜົ່າກຶມມຸແຄວ້ນ ແລະ ຄວາມເປັນມາຂອງບຸນເກີ. ເຜົ່າກຶມມຸແມ່ນເຜົ່າໜຶ່ງຊົນເຜົ່າພື້ນເມືອງດັ້ງເດີມ ແລະ ດຳລົງຊີວິດບົນແຜ່ນດິນລາວມາໄດ້ຫຼາຍພັນປີ, ມີຕົ້ນກຳເນີດມາຈາກຂອມໃນໝວດພາສາມອນຂະແມ. ສຳລັບເຂດບ້ານພູຫວານເໜືອ ເປັນກຶມມຸແຄວ້ນ, ແມ່ນເຂດທີ່ມີປະຫວັດສາດອັນຍາວນານ ແລະ ເປັນບ່ອນຕັ້ງຖິ່ນຖານທີ່ສຳຄັນຂອງເຜົ່າກຶມມຸແຄວ້ນ ທີ່ຍົກຍ້າຍມາແຕ່ແຂວງຫຼວງນ້ຳທາສະໄໝສົງຄາມ. ດ້ວຍສະພາບພູມສັນຖານທີ່ອຸດົມສົມບູນ, ເຮັດໃຫ້ປະຊາຊົນເຂດນີ້ສາມາດຮັກສາຮີດຄອງປະເພນີດັ້ງເດີມໄວ້ໄດ້ເປັນຢ່າງດີ, ໂດຍສະເພາະການນຸ່ງຖື, ພາສາປາກເວົ້າ ແລະ ຄວາມເຊື່ອຖືຕໍ່ທຳມະຊາດ ແລະ ບັນພະບຸລຸດ. ຄວາມໝາຍຂອງບຸນເກີ, ຄຳວ່າເກີ ໝາຍເຖິງການຂຸດຄົ້ນ ຫຼື ຮື້ເຄື່ອງປູກຂອງຝັງຈາກໄຮ່. ໃນສະໄໝກ່ອນ, ເຜົ່າກຶມມຸອາໄສການຊອກຢູ່ຫາກິນຕາມປ່າດົງ, ຂຸດເຜືອກຂຸດມັນເພື່ອລ້ຽງຊີບ. ເມື່ອວິວັດທະນາການປ່ຽນແປງມາສູ່ການເຮັດໄຮ່ປູກເຂົ້າ, ເຂົາເຈົ້າຈຶ່ງໄດ້ຈັດບຸນນີ້ຂຶ້ນໃນເດືອນຈຽງ ຫຼື ເດືອນຍີ່ຂອງທຸກໆປີ. ເພື່ອລະນຶກເຖິງບຸນຄຸນຂອງຜືນແຜ່ນດິນ, ຄຸນຂອງເຜືອກມັນ ແລະ ເຂົ້າປານານ້ຳ ທີ່ໄດ້ລ້ຽງຊີບໃຫ້ຄົງຢູ່. ເອກະລັກຂອງງານແມ່ນຕ້ອງມີຫຼັກຄ້ຳ, ຫຼັກຄູນ ແລະ ປະດັບປະດາດ້ວຍຜົນຜະລິດທາງການກະເສດ ແລະ ເຄື່ອງມືທຳມາຫາກິນ ທີ່ເປັນເອກະລັກຂອງຊົນເຜົ່າ. ທີ່ສຳຄັນແມ່ນການປົດປີເກົ່າ ຫຼື ຂຶ້ນປີໃໝ່ ເພື່ອປັດເປົ່າເຄາະເຂັນເວນຮ້າຍໃຫ້ໜີໄປກັບປີເກົ່າ ແລະ ຮັບເອົາໂຊກເອົາໄຊປີໃໝ່ແຂງແຮງ. ການຈັດບຸນເກີຢູ່ບ້ານພູຫວານເໜືອໃນປີນີ້ ບໍ່ພຽງແຕ່ເປັນການພັກຜ່ອນຫຼັງລະດູການເກັບກູ້ຜົນຜະລິດ, ແຕ່ຍັງເປັນການຢັ້ງຢືນເຖິງຄວາມສາມັກຄີອັນປຶກແຜ່ນຂອງຊົນເຜົ່າກຶມມຸທີ່ອະນຸລັກຮັກສາ ແລະ ເສີມຂະຫຍາຍວັດທະນະທຳອັນລ້ຳຄ່າຂອງຕົນ ໃຫ້ຄົງຢູ່ ແລະ ເປັນທີ່ຮູ້ຈັກຂອງສັງຄົມວົງກວ້າງສ່ວນໜຶ່ງທີ່ສວຍງາມຂອງວົງຄະນະຍາດແຫ່ງຊາດລາວຕະຫຼອດໄປ. ຈາກນັ້ນ, ອຳນາດການປົກຄອງບ້ານພູຫວານເໜືອໄດ້ມອບທຸງໝູນວຽນການຈັດງານບຸນເກີປີ 2027 ໃຫ້ແກ່ບ້ານນ້ຳປູ ສືບຕໍ່ຈັດງານບຸນເກີໃນປີຕໍ່ໄປ ປີ 2027 ເພື່ອເຮັດໃຫ້ບັນຍາກາດພາຍໃນງານມີຄວາມຄຶກຄື້ນມ່ວນຊື່ນ ດ້ວຍສຽງຂັບ, ສຽງເຕີມ, ສຽງແຄນ, ປີ່, ຟ້ອນ ປະສານກັບສຽງເພງຢ່າງມ່ວນຊື່ນ ແລະ ມີຄວາມໝາຍ. ເຊກອງ ເຈັດປື ຊົນເຜົ່າອາຄາເຮົາມາແຕ່ຈິດຕະເບດ ດຳລົງຊີວິດຢູ່ປະຈຳລາວ ຢູ່ພາກເໜືອ ຢູ່ຫຼວງນ້ຳທາ ເມືອງສີ ບ້ານພະຍາຫຼວງ. ການດຳລົງຊີວິດເຜົ່າອາຄາເຮົາກໍເຮັດເຂົ້າ ຫຼືວ່າລ້ຽງສັດນ້ອຍ. ເຜົ່າອາຄານັບຖືສາສະໜາຄຣິດ. ຊົນເຜົ່າອາຄາເຮົາມີຍ້ອມເສື້ອຜ້າສີດຳ, ມີຊິ້ວດອກໄມ້ເນາະ, ມີໝວກສີແດງ ສີດຳກໍມີ ແລ້ວກໍມັນແຕກຕ່າງກັນ ຜູ້ຍິງຜູ້ຊາຍບໍ່ຄືກັນເນາະ. ອັນນີ້ຊົນຜູ້ຊາຍ ຍ້ອມຫົວສີແດງ ແລ້ວກໍມີດອກໄມ້. ຊົນຜູ້ຍິງນີ້ມີເງິນ ເງິນໝາ ເງິນຫຼຽນ ຍ້ອມ ມັນຫຼາຍກວ່າຜູ້ຊາຍເນາະ. ສະເພາະຜູ້ຊາຍນີ້ເຮົາ ເງິນຫຼຽນເນາະ ເງິນຫຼຽນຍ້ອມແບບນີ້ ແລ້ວກໍຜູ້ຍິງກໍຫຼຽນຕາແອວ. ຕາມທີ່ຂອງປະເພນີເຮົາກໍມີມິດສາຢູ່ເຮືອນ ສະເພາະປີໜຶ່ງມີ 12 ເທື່ອຂອງປະເພນີ. ມິດສານີ້ ເວລາເຮົາອັນນ່າເຮັດບຸກເຮັດງານບໍ່ ຫຼືວ່າເຮັດບຸກໄຂ່ແດງ ເຮັດບຸກໂອຕາ ແລ້ວກໍເຮັດບຸກເຂົ້າຮັກ ສັກເຂົ້າໄຮ່ ເຮັດບຸກປີໃໝ່ ແລ້ວກໍເຮົາອັນນ່າຢູ່ໃນເຮືອນເນາະ ຢູ່ໃນເຮືອນເຮົານະ ໂດຍສະເພາະເຮົາເຮັດໄວ້ ສະເພາະເຮົາຕັ້ງເຮັດ ແລ້ວກໍລິມິດສານີ້ໄດ້ຄ້າຂາຍ ແລ້ວກໍໄດ້ຕຳເຂົ້າປະປາ. ອິດສະຫຼະເຮົານີ້ມີ ແຕ່ວ່າເສື້ອຜ້າບໍ່ຄືກັນ ແລ້ວກໍປາກເວົ້າບໍ່ຄືກັນເນາະ ແລ້ວກໍເຮັດຂອງປະເພນີ ແລ້ວກໍບໍ່ຄືກັນ. ອາຫານການກິນນີ້ເຮົາຕົ້ມເຂົ້າປຽກ ຕົ້ມພ້ອມກັນອັນນ່າໄກ່ນ້ອຍ ຫຼືວ່າຕົ້ມໝູນ້ອຍເນາະ. ຊົນເຜົ່າອາຄາເຮົາກໍມີຄາລາມ ແລະ ບ້ານໃໝ່ເຮົາກໍ ເວລາເຮົາຕິດກີ່ນີ້ບໍ່ມີບົດດົນຕີໂດຍສະເພາະເນາະ ແລ້ວກໍຕຳບ້ານຍິງຊາຍ. ເຄື່ອງເຮົາ ເຮົາກໍມັນແຕກຕ່າງກັນ ມັນແຕກຕ່າງກັນ ແຕ່ວ່າຄືໄດ້ ຄືໃບສອງໂຊນເນາະ ແລ້ວກໍຄືໄດ້ ລົງໄດ້ ແລ້ວກໍມີເຮືອນນ້ອຍທາງຫຼັງ ແລ້ວກໍມີຮ່ອງເຂົ້າ ເຮົາກໍຄຸ້ນໃຈວ່າມີເສື້ອຜ້າ ແລ້ວກໍຈິດໃຈ ເປັນເຜົ່າອາຄາ ເຮືອນກໍບໍ່ຄືກັນເນາະ ເຮືອນກໍສອງເຜົ່າອາຄາ ແລ້ວກໍເຮັດຂອງປະເພນີໂອຊາ ເຮັດຄົນຢູ່ບ້ານ ແລ້ວກໍເປັນເອກະລັກຂອງເຜົ່າອາຄາເຮົາ. ພວກເຮົາກໍສະທ້ອນໃຫ້ລູກຫຼານວັນລູກເນາະ ນັບຖືທາງເສື້ອຜ້າ ຫຼືວ່າເຮັດຂອງປະເພນີ ເຮົາກໍສະທ້ອນໃຫ້ລູກຫຼານວັນລູກເດັກນ້ອຍ ແລ້ວໂອເຄ ໃຫ້ໝົດທຸກຄົນເນາະ ຂໍຂອບໃຈນຳ. ຂ້າພະເຈົ້າກໍພູມໃຈວ່າດີໃຈ ໂດຍຕົວເອງ ຫຼືວ່າສຳຜັດໃຫ້ເຮັດຂອງປະເພນີອັນດີງາມ ນຸ່ງເຄື່ອງຂອງເຜົ່າອາຄາ ນັບຖືເຜົ່າຕົວເອງ. ຂອບໃຈອີກເທື່ອໜຶ່ງ ວ່າເປັນອາຄາເນາະ ມີມາຢູ່ອັນນັ້ນຢູ່ນີ້ ນັ້ນອັນນີ້ນາ ນາທາພະຍາເອີ ພະເໜືອພໍ່ ເມືອງສິງ ບ້ານພະຍາຫຼວງ ນາສຳເນີນາ ສຸຂະ ວິທະຍຸ ມີມາຢູ່ນີ້ວ່ານານີ້ເນາະ ພີ່ນ້ອງນາຈາ ພີ່ແມ່ ຕົວຈາ ຈາເລ ອັນນີ້ແມ່ ຈາໂຕເລ ຈາໂຕເລ. ພິທີຈັດຂຶ້ນຢູ່ວັດດັ່ງກ່າວ ໂດຍໄດ້ຮັບຄວາມເມດຕາເຂົ້າຮ່ວມຂອງພະອາຈານໃຫຍ່ ສຸວັນ ຈັນທະລາດ ປະທານອົງການພຸດທະສາສະໜາສຳພັນແຂວງ, ພະອາຈານ ອ່ອນແກ້ວ ເດດວໍລະຈັກ ຮອງປະທານອົງການພຸດທະສາສະໜາສຳພັນແຂວງ, ປະທານອົງການພຸດທະສາສະໜາສຳພັນນະຄອນປາກເຊ, ພະອາຈານ ໂສພາ ປັດໂສໂຕ ຮອງປະທານອົງການພຸດທະສາສະໜາສຳພັນແຂວງ, ຫົວໜ້າຫ້ອງການບໍລິຫານງານອົງການພຸດທະສາສະໜາສຳພັນແຂວງ, ພະອາຈານມະຫາຄຳພຸດ ແກ້ວວົງຈັນ ເຈົ້າອະທິການວັດນາແຫກ ນະຄອນປາກເຊ ພ້ອມດ້ວຍພະເຖລານຸເຖລະ. ພາຍນອກມີທ່ານ ສຸກວິໄສ ສີສົມຫວັງ ປະທານຄະນະກຳມະການປົກຄອງນະຄອນປາກເຊ, ທ່ານ ຈຳປາ ໄຊຍະສັກ ປະທານກຸ່ມສີ່ນະຄອນປາກເຊ, ທ່ານ ສາຍວິໄລ ໄຊຍະວົງ ນາຍບ້ານບ້ານນາແຫກ, ພະອາຈານປູ່ບຸນໂຮມ ໄຊຍະແສງ ພ້ອມດ້ວຍຍາດພີ່ນ້ອງ, ຍາດໂຍມ ຕາງໜ້າໃຫ້ຄອບຄົວທ່ານ ສະເຫຼີມໄຊ ກົມມະສິດ ທີ່ເປັນເຈົ້າສັດທາໃນງານບຸນຄັ້ງນີ້, ພ້ອມດ້ວຍອົງການຈັດຕັ້ງເຖົ້າແກ່ແນວໂຮມຍິງຊາຍນ້ອຍໃຫຍ່ພາຍໃນບ້ານ, ສິດສານຸສິດ ແລະ ອອກຕົນຍາດໂຍມເຂົ້າຮ່ວມ. ໃນງານເລີ່ມຕົ້ນດ້ວຍຂະບວນແຫ່ປະກາສະນີຍະບັດພັດຍົດ ພະມະຫາປະຮຽນເກົ້າປະໂຫຍກ ຂອງມະຫາພຸດສະຫວາດ ສິງສະຕິ. ຕໍ່ມາ, ພະມະຫາຄຳພຸດ ແກ້ວວົງຈັນ ເຈົ້າອະທິການວັດນາແຫກ ກໍໄດ້ລາຍງານປະຫວັດຫຍໍ້ຂອງວັດນາແຫກ ເຊິ່ງຕັ້ງຢູ່ແຄມແມ່ນ້ຳຫ້ວຍຍາງ. ແຕ່ກ່ອນມີຄອບຄົວຍາດໂຍມຊາວບ້ານອາໄສຢູ່ປະມານ 20 ຫຼັງຄາເຮືອນ. ຕໍ່ມາໄດ້ມີການເຕີບໃຫຍ່ຂະຫຍາຍຕົວ. ປັດຈຸບັນມີປະຊາຊົນປະມານ 550 ຫຼັງຄາເຮືອນ, ລວມທັງຄຸ້ມສ້າງທ່ຽງ. ສ່ວນວັດນາແຫກມີພະສົງສາມະເນນຈຳພັນສາ 20 ອົງ, ມີພະຫ້າອົງ, ສາມະເນນ 15 ອົງ, ແມ່ຂາວຫ້າຕົນ. ນັບແຕ່ປີ 2012 ໄດ້ກໍ່ສ້າງສາພັດທະນາຕ່າງໆ ຄື ຊື້ດິນຂະຫຍາຍວັດດ້ານຫຼັງວັດ 40 ຄູນ 20 ແມັດ ມູນຄ່າ 167 ລ້ານກີບ, ສ້າງຂົວໂຈມຂ້າມຫ້ວຍຍາງ ກວ້າງ 4 ແມັດ, ຍາວ 25 ແມັດ, ມູນຄ່າ 100 ລ້ານກີບ, ສ້າງທາງເບຕົງພາຍໃນວັດ ມູນຄ່າ 70 ລ້ານກີບ, ສ້າງກຸຕິສອງຊັ້ນສຳເລັດປີ 2022 ມູນຄ່າ 900 ລ້ານກີບ, ສ້າງຫ້ອງນ້ຳ 12 ຫ້ອງ ມູນຄ່າ 80 ລ້ານກີບ, ສ້າງກັນເຈື່ອນ ແລະ ຖົມດິນໜ້າວັດແຄມຫ້ວຍຍາງ ຍາວ 50 ແມັດ, ສູງ 4 ແມັດ, ມູນຄ່າ 700 ລ້ານກີບ, ຊ່ວຍສ້າງທາງເບຕົງເຂົ້າບ້ານ 100 ລ້ານກີບ, ຈາກມູນຄ່າລວມ 530 ລ້ານກີບ, ບູລະນະສິມ 689 ລ້ານກີບ. ປະຫວັດໂດຍຫຍໍ້ຂອງພັດທະສິມມາ ຄາດວ່າຄົງມີອາຍຸປະມານ 300 ປີ, ແຕ່ເດີມມຸງດ້ວຍດິນເຄາະ, ຕໍ່ມາມຸງດ້ວຍໄມ້, ຫຼັງຈາກນັ້ນແມ່ນມຸງດ້ວຍສັງກະສີ. ໃນປີ 2022 ເຫັນວ່າພັດທະສິມມາຊຸດໂຊມແຮງ, ຫຼັງຄາຮົ່ວ, ສັງກະສີຂາດ, ລົມພັດສັງກະສີມຸງຫຼັງຄາກະຈັດກະຈາຍ, ຈຶ່ງໄດ້ປຶກສາຫາລືອົງການປົກຄອງບ້ານ ແລະ ເຫັນດີເປັນເອກະພາບໃນການບູລະນະຄືນໃໝ່ໃນປີ 2022, ສຳເລັດໃນປີ 2025 ລວມມູນຄ່າ 689 ລ້ານກີບ, ໂດຍອາໄສສັດທາຍາດໂຍມຈາກພາກສ່ວນຕ່າງໆ, ຕາມໄດ້ຕາມມີ ຕາມກຳລັງສັດທາ ເຕົ້າລວມເທື່ອລະໜ້ອຍຈຶ່ງສຳເລັດ. ສຳລັບການເທທອງຫຼໍ່ພະໃນຄັ້ງນີ້ ຊື່ວ່າການເທທອງຫຼໍ່ພະເຈົ້າໃຫຍ່ທັນໃຈ ພຸດທະປາລະມີສົມປາດຖະໜາ ເພື່ອເປັນສູນລວມໃຈ ເປັນທີ່ຂາບໄຫວ້ສັກກາລະບູຊາ ເປັນມູນມໍລະດົກຂອງຊາດ. ຫຼໍ່ດ້ວຍທອງເຫຼືອງປາງສະມາທິ ຂະໜາດໜ້າກວ້າງ 1.80 ຊັງຕີແມັດ, ສູງ 2.40 ຊັງຕີແມັດ, ຮູບແບບສິລະປະລາວເດີມ, ໂດຍຜ່ານການກວດກາຮູບແບບສິລະປະຈາກພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຢ່າງຖືກຕ້ອງສົມບູນ, ເພື່ອເປັນການລວມພະລັງສັດທາຂອງຊຸມຊົນ, ທັງເປັນການເຊື່ອມໂຍງຄວາມສຳພັນລະຫວ່າງວັດ, ບ້ານ ແລະ ພຸດທະບໍລິສັດທັງຫຼາຍ, ເປັນສັນຍະລັກຂອງການເສຍສະຫຼະ, ການນຳໂລຫະມີຄ່າມາຫຼອມລວມ ປຽບເໝືອນການລະກິເລດ ເພື່ອຖວາຍພຸດທະບູຊາ, ເຮັດໃຫ້ຈິດໃຈສະອາດບໍລິສຸດ. ຈາກນັ້ນກໍມີພິທີໄຫວ້ພະຮັບສິນ, ສູດປະລິຕະມຸງຄຸນ, ຟັງທຳມະເທດສະໜາ ແລະ ອ່ານໃບປາກນາມ ວ່າດ້ວຍການອະນຸມັດພິທີເຖລາພິເສກຫົດສົງພະມະຫາພຸດສະຫວາດສະຫຼອງ ປ.ໂທ 9. ຕໍ່ມາກໍມີພິທີເຖລາພິເສກຫົດສົງ ແລະ ພິທີເທທອງຫຼໍ່ພະພຸດທະຮູບໃຫຍ່. ຕອນກາງຄືນກໍມີພິທີສົມໂພດພະພຸດທະຮູບຕະຫຼອດຄືນ.